ກາບທັກທາຍສະບາຍດີ ແລະ ສະຫວັດດີ FC ໝົດສູ່ຄູ່ສູ່ຄົນ. ກໍຄືຕອນນີ້ນາຍພານໄດ້ກັບມາແລ້ວນະ, ນາຍພານໄດ້ກັບມາໄທແລ້ວ. ກັບມາກໍບໍ່ທັນໄດ້ການໄດ້ງານທຸກຄົນ, ກໍຄືງານເກົ່າຂອງນາຍພານ ທີ່ວ່ານາຍພານໄດ້ເຮັດແລ້ວໄດ້ກັບບ້ານ. ພໍດີກັບມາໄທແລ້ວ ເພິ່ນໄດ້ຮັບຄົນໃໝ່ແລ້ວທຸກຄົນ, ກໍຄົນເຕັມອີກ. ນາຍພານກໍຊິໄດ້ໄປຫາເລາະເບິ່ງງານໃໝ່ນະ, ໄປສະໝັກງານໃໝ່, ແຕ່ກໍບໍ່ຮູ້ຊິໄດ້ຫຼືບໍ່ໄດ້ທຸກຄົນ. ດຽວມື້ນີ້ນາຍພານຊິອອກເລາະສະໝັກງານເບິ່ງນະ. ໄປ ໄປເບິ່ງນຳກັນວ່ານາຍພານຊິໄດ້ງານບໍ່ມື້ນີ້. ໄປ ອອກລຸຍທຸກຄົນ. ທີ່ຈິງນາຍພານກໍມາໄດ້ 2-3 ວັນແລ້ວນະ, ມານອນຢູ່ຫ້ອງ. ນີ້ກໍບໍ່ທັນໄດ້ຫາຍດີປານໃດ, ຍັງຊິປວດຕົວຢູ່ຈັກໜ້ອຍ. ຫາການຫາງານຄືຄຸມື້ນີ້ກະຍາກໆແດ່ທຸກຄົນ, ເພາະວ່າເສດຖະກິດມັນບໍ່ຄ່ອຍດີນະ, ການງານກໍຢາກຫາຍາກ, ງານກໍບໍ່ຄ່ອຍມີ. ຖ້າວ່າອີກຈັກ 4-5 ມື້ ນາຍພານຍັງບໍ່ທັນໄດ້ງານ ກໍສົງໄສຊິໄດ້ເມືອບ້ານທຸກຄົນເລີຍ. ສົງໄສຊິໄດ້ເມືອແຫຼະ ລ້ຽງງົວກ່ຽວເຂົ້າຢູ່ບ້ານພຸ້ນແຫຼະ. ລໍເບິ່ງອີກຈັກໜ້ອຍທຸກຄົນເລີຍ. ຄັນເມືອຢູ່ບ້ານກະຄືວ່າຫັ້ນແຫຼະ ເງິນຄຳກໍບໍ່ມີໃຊ້ຢູ່ບ້ານກໍດີ. ລົດຍັງຕິດຄືເກົ່າທຸກຄົນ ປະຕູນ້ຳເນາະ. ຮ້ານນັ້ນກໍໜ້າເສຍດາຍນະ ທາງຫຼັງລົດເມນີ້. ນາຍພານມາສະໝັກເມື່ອວານນີ້ບໍ່ທັນ, ລາວວ່າເພິ່ງຮັບຄົນໄປຫວ່າງຢານີ້ ລາວວ່າ. ກໍບໍ່ເປັນຫຍັງ, ແຕ່ນາຍພານກໍຊິຫາໃໝ່ໄປເລື້ອຍໆນະ. ສ່ວນນີ້ກໍຄືຕະຫຼາດນະທຸກຄົນ, ຕະຫຼາດໃບຢົກ, ຕະຫຼາດເຊົ້າທີ່ນາຍພານເຄີຍເຮັດງານມາກ່ອນນັ້ນລະ. ຍາມມື້ເຊົ້າມັນຊິມີຮ້ານຕັ້ງຍາວໄປເລີຍສຸດເສັ້ນ. ເລາະມາກໍເຫິງເຕີບແລ້ວທຸກຄົນ, ຖາມຮ້ານໃດກໍມີແຕ່ວ່າຄົນເຕັມ, ຖາມຮ້ານໃດກໍຄົນເຕັມ. ໄປ ສູ້ໄປເລື້ອຍໆ. ໂອ້ ກະຫາກະຂຶ້ນຫ້າງຊິຕີ້ບາງຢ່າງນີ້ກໍບໍ່ມີທຸກຄົນເອີຍ. ແລ້ວດຽວເຮົາຊິລອງຍ່າງໄປເບິ່ງຢູ່ນີ້ນະ ແພລຕິນຳ ຊິມີບໍ່? ໄປພຸ້ນໃຕ້ສະພານນະ, ໃຕ້ສະພານທີ່ວ່າເຂົາກຳລັງຮື້ນັ້ນນະ, ໝ່ອງແມ່ບ້ານເພິ່ນເຮັດງານທຸກຄົນ. ເປັນຮ້ານເຂົ້າມັນໄກ່ເພິ່ນນະ, ເພິ່ນເຮັດງານຢູ່ຫັ້ນແຫຼະ. ດຽວນາຍພານຊິຍ່າງໂຄ້ງໄປພຸ້ນໄປເລື້ອຍໆ ຈົນຮອດບິກຊີພຸ້ນແຫຼະ, ແລ້ວກໍຈັ່ງໂຄ້ງມາພີ້ ຫາຮ້ານແມ່ບ້ານ. ແລ້ວກໍຊິໄດ້ເມືອຫ້ອງທຸກຄົນ ຖ້າບໍ່ໄດ້ງານກໍໄດ້. ໄປທຸກຄົນ ເຂົ້າໄປຫ້າງນັ້ນກໍບໍ່ມີຮອດປ້າຍນະ, ບໍ່ມີຮອດປ້າຍຮັບສະໝັກພະນັກງານຊ້ຳ. ໄປຫາຍ່າງຫຼິ້ນກ່ອນບາດນີ້ທຸກຄົນ. ຍ່າງໄປເລື້ອຍໆ ຍ່າງໄປຫຼິ້ນເຊັນທຣັນເວີລ ແລ້ວຈັ່ງຕີໂຄ້ງກັບມາຝັ່ງນະ. ທອງແສນແສບ. ແລ້ວນາຍພານເຂົ້າໄປຕຶກນີ້ບາງຢ່າງ ຕຶກແພລຕິນຳ ບໍ່ມີຮອດປ້າຍຮັບພະນັກງານ. ແລກນາຍພານວ່າຊິຍ່າງໄປເຊັນທຣັນເວີລກັບບິກຊີນະ, ຕັດສິນໃຈບໍ່ໄປລະ. ດຽວເຮົາຊິເຂົ້າຕະຫຼາດຄືນຄືເກົ່າ. ເຮົາໄປຫາເລາະເບິ່ງ ບາງເທື່ອມີປ້າຍຕິດອີກນະ ພໍໄດ້ຖາມ. ຕະຫຼາດນັ້ນແຫຼະ ຕະຫຼາດເພັດບູລີ ຊອຍ 21 ຕະຫຼາດຊອຍນະລົກນະທຸກຄົນ. ເລາະໄປເລາະມາມັນກໍບໍ່ມີງານທຸກຄົນເອີຍ ທໍ້ເລີຍລະ. ເອົາໄປສະໝັກໝ່ອງໃດກະໝູ່ມີແຕ່ວ່າຄົນເຕັມແລ້ວ. ເຫັນຢູ່ປ້າຍບາງເທື່ອກໍເດ້ ເຮົາເຫັນປ້າຍແລ້ວເຮົາເຂົ້າໄປສະໝັກ ແລ້ວເພິ່ນກໍວ່າຄົນເຕັມແລ້ວ ເພິ່ນວ່າ. ເຮົາບໍ່ຈັກຊິວ່າ. ວິວນະທຸກຄົນ ວິວງາມດີເດ້ ຂ້າງຫຼັງຕຶກສູງ. ອັນນີ້ຄືເພັດບູລີຊອຍ 19 ນະທຸກຄົນ. ດຽວນາຍພານຊິຫາເລາະເບິ່ງໄປເລື້ອຍໆ ແລ້ວກໍຊິຕີໂຄ້ງລ້ຽວຂວາເຂົ້າຕະຫຼາດອີກເທື່ອໜຶ່ງນະ. ເມື່ອຍເລາະແລ້ວທຸກຄົນ ມີແຕ່ຊິເມືອຫ້ອງລະບາດນີ້ ຫາໃສກໍບໍ່ໄດ້. ເຂົ້າສະໝັກໃສກໍມີແຕ່ໝູ່ວ່າຄົນເຕັມແລ້ວໝູ່ ຍັງ ຈະໄດ້ແຫຼະ ແຕ່ວ່າລໍຟັງໄປເລື້ອຍໆ ຖ້າບໍ່ໄຫວກໍກັບບ້ານເຮົາ ມາຫາພຸ້ນແຫຼະ ຫາເຮັດໄຮ່ໄຖນາ ລ້ຽງງົວລ້ຽງຄວາຍຢູ່ບ້ານນີ້ແຫຼະທຸກຄົນ. ໄປ ກັບຫ້ອງກ່ອນ. ມາຮອດຫ້ອງແລ້ວທຸກຄົນ. ເຮີ້ຍ ບໍ່ໄດ້ນະ ງານກໍເລີຍ ເລາະຫາຮອບທີບຮອບແດນກໍບໍ່ໄດ້. ຟັງເບິ່ງມື້ແລງອີກນະ ນາຍພານຄິດວ່າຊິຍ່າງໄປທາງພຸ້ນແຫຼະ ທາງເຊັນທຣັນເວີ ຫຼືວ່າບິກຊີ ເຂົ້າໄປຫາເລາະເບິ່ງແຖວນັ້ນເທື່ອມີທຸກຄົນ. ຊ່າງຊິວ່າແຫຼະ ຊ່ວງນີ້ມັນກະຫາງານມັນກະຫາຍາກ ເສດຖະກິດມັນບໍ່ດີທຸກຄົນ. ເມື່ອຍ ເພື່ອຊິຍ່າງຮອດຫ້ອງ. ດຽວຈັ່ງພໍ້ກັນອີກເທື່ອໜຶ່ງທຸກຄົນ. ດຽວນາຍພານຊິອັບເດດໃຫ້ເບິ່ງດອກວ່ານາຍພານໄດ້ງານຫຼືຍັງ ຫຼືວ່າບໍ່ທັນໄດ້ນະ. ບາຍບາຍທຸກຄົນ.